ພົນຕີປະລິນຍາເອກ ສຸວັນນີ ສີສຸພາບມີໄຊ ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໃຫ້ສຳພາດເນື່ອງໃນໂອກາດວັນສ້າງຕັ້ງກຳລັງກົມໃຫຍ່ການເມືອງປ້ອງກັນຄວາມສະຫງົບຄົບຮອບ 60 ປີ ຄືວັນທີ 3 ພຶດສະພາ ປີ 1965 ຫາທີ 3 ພຶດສະພາ ປີ 2025 ວ່າ ນັບຕັ້ງແຕ່ກົມໃຫຍ່ການເມືອງໄດ້ຮັບການສ້າງຕັ້ງຂຶ້ນ ກໍໄດ້ມີການເຄື່ອນໄຫວຕາມພາລະບົດບາດຂອງຕົນ, ຍາມໃດກໍມີຄວາມຈົງຮັກພັກດີຕໍ່ພັກ ຕໍ່ປະເທດຊາດ, ປະຕິບັດໜ້າທີ່ຂອງຕົນຢ່າງອົດທົນ, ຜ່ານຜ່າຄວາມຫຍຸ້ງຍາກ ແລະ ປະກອບສ່ວນເຂົ້າໃນການກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ເຕີບໃຫຍ່ເຂັ້ມແຂງໜັກແໜ້ນ. ຍາມໃດກໍເອົາໃຈໃສ່ ແລະ ຖືເປັນສຳຄັນກ່ຽວກັບວຽກງານກໍ່ສ້າງພັກ, ສ້າງພະນັກງານໃຫ້ມີຄຸນທາດການເມືອງໜັກແໜ້ນ, ມີຄວາມຮູ້ຄວາມສາມາດ. ນັບແຕ່ມື້ສ້າງຕັ້ງຂຶ້ນມາ ໄດ້ເອົາໃຈໃສ່ນຳພາຊີ້ນຳ, ບຳລຸງກໍ່ສ້າງພະນັກງານ ທັງຢູ່ໃນກົມກອງກັບທີ່ ແລະ ຄັດເລືອກເອົານາຍ ແລະ ພົນຕຳຫຼວດຜູ້ທີ່ດີເດັ່ນ, ມີສຸຂະພາບແຂງແຮງ ແລະ ມີເງື່ອນໄຂຄົບຖ້ວນ ໄປກໍ່ສ້າງ ແລະ ບຳລຸງຢູ່ໂຮງຮຽນທັງພາຍໃນ ແລະ ຕ່າງປະເທດ. ບັນດາສະຫາຍທີ່ນັບຖື ແລະ ຮັກແພງ, ເພື່ອຮັກສາ ແລະ ເສີມຂະຫຍາຍມູນເຊື້ອອັນສະຫງ່າງາມ, ເພື່ອເຮັດສຳເລັດໜ້າທີ່ການເມືອງທີ່ພັກລັດ ແລະ ປະຊາຊົນມອບໝາຍໃຫ້ກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ກໍຄືນາຍ ແລະ ພົນຕຳຫຼວດທຸກສະຫາຍ, ຈົ່ງພ້ອມກັນຕັ້ງໜ້າສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານສະມາຊິກພັກ, ນາຍ ແລະ ພົນຕຳຫຼວດທົ່ວກຳລັງປ້ອງກັນຄວາມສະຫງົບ, ມີນ້ຳໃຈຮັກຊາດ, ຮັກລະບອບໃໝ່, ມີຄວາມຈົງຮັກພັກດີຕໍ່ປະເທດຊາດ, ຕໍ່ປະຊາຊົນບັນດາເຜົ່າ, ມີຄວາມສາມັກຄີເປັນປຶກແຜ່ນ, ເສີມຂະຫຍາຍທາດແທ້ ແລະ ມູນເຊື້ອຂອງກຳລັງປ້ອງກັນຄວາມສະຫງົບ, ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຮັບໃຊ້ພັກ, ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງແທ້ຈິງ. ໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກົມໃຫຍ່ການເມືອງປ້ອງກັນຄວາມສະຫງົບຄົບຮອບ 60 ປີ, ຂ້າພະເຈົ້າຕາງໜ້າໃຫ້ຄະນະພັກຄະນະນຳກົມໃຫຍ່ການເມືອງ ຂໍສະແດງຄວາມຮູ້ບຸນຄຸນຢ່າງສູງຕໍ່ບັນດາສະຫາຍອະດີດການນຳກະຊວງ, ອະດີດຄະນະພັກຄະນະບັນຊາກົມໃຫຍ່ການເມືອງ, ພະນັກງານປະຕິວັດອາວຸໂສກົມໃຫຍ່ການເມືອງປ້ອງກັນຄວາມສະຫງົບ ທີ່ໄດ້ອຸທິດສະຕິປັນຍາ, ເຫື່ອແຮງປະກອບສ່ວນອັນໃຫຍ່ຫຼວງ ເພື່ອປັບປຸງ, ກໍ່ສ້າງ ແລະ ພັດທະນາກຳລັງປ້ອງກັນຄວາມສະຫງົບ ມີຄວາມເຕີບໃຫຍ່ເຂັ້ມແຂງດ້ວຍດີຕະຫຼອດມາ. ມີບັນດາທ່ານໃນວັນນັ້ນ ຈຶ່ງມີພວກເຮົາໃນວັນນີ້. ພວກເຮົາຂໍຈາລຶກບຸນຄຸນຂອງທ່ານຕະຫຼອດຊົ່ວກາລະນານ. ສະແດງຄວາມຂອບໃຈຢ່າງສູງຕໍ່ການຊ່ວຍເຫຼືອ, ການຮ່ວມມືຈາກເພື່ອນມິດຍຸດທະສາດ, ເປັນຕົ້ນແມ່ນກະຊວງປ້ອງກັນຄວາມສະຫງົບ ສສ ຫວຽດນາມ, ກໍຄືອົງການຜູ້ຕາງໜ້າກະຊວງປ້ອງກັນຄວາມສະຫງົບ ສສ ຫວຽດນາມ ປະຈຳລາວ, ເຊິ່ງຍາມໃດກໍຄຽງຂ້າງກັບກຳລັງປ້ອງກັນຄວາມສະຫງົບພວກເຮົາ ໃນການເຄື່ອນໄຫວເຮັດສຳເລັດໜ້າທີ່ວຽກງານ. ຂໍອວຍພອນໄຊອັນປະເສີດມາຍັງຄະນະພັກກົມໃຫຍ່, ຄະນະພັກຄະນະບັນຊາຂອງບັນດາກົມກອງອ້ອມຂ້າງກົມໃຫຍ່, ພະນັກງານຫຼັກແຫຼ່ງ, ນາຍ ແລະ ພົນຕຳຫຼວດທົ່ວກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ການເມືອງທີ່ໄດ້ຮັບການມອບໝາຍ. ຂໍຂອບໃຈ.